ຳໝາກຖົ່ວປີກັບປາ ປີ້ງປາດຸກ ປີ້ງປາຄໍ່. ອ່ະ ລາວແບ່ງໃຫ້. ເຍາະແຊບໆ. ສະບາຍດີພີ່ນ້ອງ ທັກທາຍສະບາຍດີຍາມມື້ເຊົ້າພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ບັນຍາກາດຍາມເຊົ້າພີ່ນ້ອງ ຫຼັງຈາກມື້ຄືນ ມື້ວານນີ້ເນາະ ບໍ່ແມ່ນມື້ຄືນນີ້ ຝົນຕົກພີ່ນ້ອງເອີຍ ຮ່ຳເບິດ. ຜູ້ໃດທີ່ວ່າຕັດເຂົ້າໄວ້ ກໍເປັນຕາໜ້າອີ່ຕົນຢູ່ເດ້ພີ່ນ້ອງ ຕັດເຂົ້າກ່ຽວເຂົ້າ ບາງຄົນກໍເຕັມທົ່ງ ບາງຄົນກໍກູ້ທັນເນາະ ຄືເຮົາກໍກູ້ທັນກໍໄຄແດ່ພີ່ນ້ອງ ເຂົ້າກໍຊິບໍ່ເນົ່າ ແຕ່ບາງຄົນກໍກູ້ບໍ່ທັນນີ້ແຫຼະພີ່ນ້ອງ ມັນມາໄວ ຝົນມັນຕົກ ຕົກປຶບແລ້ວກໍປຸບປັບປຸບປັບ ແລ້ວກໍເອົານຳບໍ່ທັນ ນ້ຳຖ້ວມ. ດຽວມື້ນີ້ຊິພາພີ່ນ້ອງໄປພຸ້ນແຫຼະ ໄປເບິ່ງນາບ່າວແອັກ ໄປຍໍເຂົ້າຊ່ອຍເພິ່ນ. ແຫ້ງແລ້ວພັດກັບມາປຽກອີກ ນ້ຳຖ້ວມຮວງມັນ ປະໄວ້ນີ້ກໍ ມັນຊິເກີດງອກແລ້ວແຫຼະພີ່ນ້ອງເອີຍ ປະໄວ້ບໍ່ໄດ້ ຈຳເປັນຕ້ອງໄດ້ເກັບຂຶ້ນ ເກັບຂຶ້ນກໍເກັບບໍ່ໄຫວ ມັນຫຼາຍ ເກັບໄດ້ສ່ຳເກັບ ສ່ຳເອົາໄວ້ພີ່ນ້ອງ. ບ່າວແອັກສະຫຼາດເດ້ ບ່າວແອັກເຮັດ ໂອ້ ຄວາມຄິດດີ ເປັ່ງນ້ຳອອກແກ້ບັນຫາ ຈົບ. ແຫ້ງຢູ່ແລ້ວວະ ໄຮ່ນີ້ເນາະ ເປັ່ງກະ ແຕ່ແຖວກາງບໍ່ແຫ້ງ ເອົາໂຟມມາດູດອອກ. ໄດ້ ຕ້ອງການຜູ້ສາວມາຊ່ອຍຢູ່ບໍ່? ສະບາຍດີບໍ່ໄດ້ ມັນບໍ່ຢາກໄຫວປານໃດ ບັນຍາກາດແນວນີ້ເນາະ ມັນອັນແຕກງອກໄດ້ຫັ້ນ ບັດມັນແສງເຖິງ. ເອົາລົດໄຖມາໄຖຫວ່ານເລີຍເດີ ເອົາລົດໄຖມາຢຽບລົງນີ້ ໃຫ້ມັນອອກເລີຍ ເປັ່ງນ້ຳອອກ. ຂຸດຄັນແທນາບໍ່? ລົງທຶນຂຸດເລີຍ ມັນຮົ່ວກໍເລີຍ ມັນຮົ່ວແລ້ວກໍ ມັນເຈື່ອນເນາະ ມັນຄືດິນມັນບໍ່ແໜ້ນເນາະ ມັນຮົ່ວມັນກໍເຈື່ອນເບິດ. ໄອ້ມີເຜົາໂຕ້ງບໍ່ມື້ຄືນ? ເຫັນນັ້ນ ລາວເອົາໄປໃຫ້. ໂອ້ ຖືວ່າເພີ່ມຄວາມຍາກຂຶ້ນໄປອີກ. ຄັກອີ່ຫຼີພີ່ນ້ອງເອີຍ ມາພໍ້ອຸປະກອນແຫ່ງແມບນ້ຳເລີຍ ແຕ່ວ່າລາວກູ້ແຕ່ເຊົ້າພຸ້ນບໍ? ກາຍມາເຫັນລາວຢູ່ຖຽງ ແລ້ວກໍເປັ່ງນ້ຳອອກຄືກັນນີ້ແຫຼະເນາະ ໃຜກໍສູດເປັ່ງນ້ຳອອກ ມັນນັ້ນນະ ສອງມື້ໄປມັນກໍເປັນງອກແລ້ວເດ້ ເພາະວ່າເຮົາອັນແຊ່ ຄືເຮົາແຊ່ເຂົ້າປູກນີ້ແຫຼະ ມື້ແລງບໍ່ຕົກດອກ ຫາກບໍ່ແນ່ນອນດອກເນາະ ມັນກໍລົມຢູ່. ມື້ວານນີ້ມັນນິ່ງອີ່ຫຼີເດ້ ຍາມມື້ເຊົ້າມັນກໍນິ່ງເລີຍ ແຕ່ວ່າມື້ນີ້ກໍຊິມີລົມຢູ່ໜ້ອຍໜຶ່ງ. ຄິດວ່າມັນເບິດລະດູປາແລ້ວ ຍັງມີປາຢູ່ ບ່ອນຍຸບໆ. ປາ ມັນບໍ່ກ້າລົງ ມັນຢ້ານລີ້. ມີແຕ່ປາຊິວຫຼາຍອີ່ຫຼີ. ໂອ້ ຕອນສວຍໆ ຈັ່ງໄປມາຢາມເບິ່ງ. ມາມື້ນີ້ແປກໆ ມາມື້ນີ້ ມາກ່ຽວເຂົ້າແຊ່ນ້ຳ ກ່ຽວເຂົ້າຄືເກົ່າພີ່ນ້ອງ. ຊິເອົາມື້ນີ້ກະ ຊິຝົນຊິຕົກມາອີກບໍ່ຈັກແຫຼະ ຕົກມາແຮງໆ ກະຢ້ານປຽກເບິດອີກຢູ່ເຂົ້າກະ ກ່ຽວແບບມັດກະດັບເອົາ ມັດແບບນີ້ ຈັ່ງຊິໄດ້ແຫ້ງໄວ ແລ້ວກໍຝົນຕົກກໍມັນກໍບໍ່ເປັນຫຍັງ ຄັນມັດແບບນີ້. ເຂົ້າກໍຍັງຫຼາຍເຕີບພີ່ນ້ອງ ເທິງນີ້ກໍຍັງ ສຸດພຸ້ນແຫຼະ ສຸດສາຍຕາພຸ້ນແຫຼະ. ທາງລຸ່ມນີ້ກະຍັງບໍ່ຫຼາຍປານໃດ ກ່ຽວອີກ 3-4 ມື້ກໍແລ້ວພີ່ນ້ອງ ຢູ່ລຸ່ມ ສະເພາະຢູ່ລຸ່ມ. ຢູ່ເທິງນີ້ກໍອີກສ່ວນໜຶ່ງ ແລ້ວກໍຢູ່ໜອງບໍ່ທັນໄດ້ກ່ຽວເລີຍ ຢູ່ໜອງຖ້າລົດກ່ຽວ ແຕ່ຄືຊິບໍ່ຮູ້ວີ່ແວວລົດກ່ຽວ ກໍເຂົາເຈົ້າກໍຄິວຫຼາຍ ງານຫຼາຍ. ຊ່ວງຍາມຝົນຕົກຄືແນວນີ້ ຜູ້ໃດກໍຢາກພ້າວກ່ຽວ ລົດກ່ຽວກໍເລີຍບໍ່ເຫັນເງົາເລີຍ. ເອົາລົດອັນນີ້ກ່ຽວຊະກ່ອນ. ໄດ້ສອງໄຮ່ຍາມມື້ເຊົ້າ ຂຶ້ນຫາກິນເຂົ້າກ່ອນພີ່ນ້ອງ. ຈັກຊິກິນຫຍັງແຫຼະ ໄດ້ປາຖືກໂຕ່ງຢູ່ມື້ວານນີ້ ມື້ເຊົ້ານີ້ກໍໄດ້ອີກ. ຄືຊິໄດ້ກິນປີ້ງປາກັບຕຳໝາກຖົ່ວ ຫຼືຈັ່ງໃດ. ໂອ້ຍເນາະ ຫຍ້າຍາມນີ້ນະ ແຕ່ອອນຊອນ ຍ່າງມາກໍນຸ້ມໆ ພີ່ນ້ອງ ຢຽບນວນນວມຍືດໆ. ເບິ່ງສະພາບທົ່ງນາ ມີແຕ່ນ້ຳເຕັມເບິດເລີຍ ບໍ່ວ່າໄຮ່ໃດ. ຝົນຕົກແຮງບາດດຽວ ນ້ຳມັນລະເຕັມທີ່ ເຂົ້າກະເລີ່ມຊິກ້ອຍແລ້ວແຫຼະພີ່ນ້ອງເອີຍ ເຫຼືອອີກບໍ່ເກີນສາມມື້ດອກ. ແປ້ງນ້ຳໃໝ່ເບິດ. ບັດເຮົາກ່ຽວແລ້ວແລ້ວນີ້ ມັນປົ່ງຂຶ້ນມາອີກ ຄັນເຮົາເຮັດຮົ້ວໄວ້ນີ້ ຊິໄດ້ກ່ຽວເອົາອີກພຸ້ນແຫຼະພີ່ນ້ອງ ມັນມີນ້ຳມັນອັນນີ້ ເຂົ້າມັນປົ່ງໃໝ່. ກິນແຕ່ກ່ຽວເຂົ້າພີ່ນ້ອງ ເອົາໝາກຖິນມາກິນກັບຕຳ ຈັກຊິໄດ້ຕຳຫຍັງມື້ນີ້ ສົງໄສຊິເປັນຕຳໝາກຫຸ່ງ ຕຳເຂົ້າປຸ້ນນີ້ແຫຼະ ກິນກັບປີ້ງປາ ປີ້ງປາລົງຫຼີມື້ວານນີ້. ງົວຄວາຍກໍສະບາຍຍາມນີ້ ເຮົາກ່ຽວເຂົ້າອອກແລ້ວກໍຜູກໃສ່ໄດ້ ແຕ່ອັນນີ້ມັນເລີ່ມບໍ່ສະບາຍແລ້ວ ມັນຂອງກັນ. ພໍ່ກັບແມ່ລົງໄປກ່ຽວເຂົ້າ ຂຶ້ນມາແລ້ວລູກລັກເສີມສວຍແລ້ວ ຕັດຜົມເຈົ້າຂອງເບິ່ງແດ່. ເດັກນ້ອຍຄູ່ຄົນເນາະ ມັກຕັດຜົມເຈົ້າຂອງ. ໂອ້ ເປີດຮ້ານຕັດຜົມໄດ້ນີ້ ໃຫຍ່ມານະ ເບິ່ງດູ ຊົງຫຍັງນີ້ນະ ຊົງລະ ຄາຍແຕ່ບໍ່ຫົວເດີນເນາະ ຍັງໜ້ອຍໜຶ່ງ ຄັນໄດ້ຕ້ອງເດີນນີ້ ຫົວເດີນເລີຍ ຄັນໄດ້ແນວຕັດແບບໄຟຟ້ານີ້ ອັນນີ້ບໍ່ຢາກເຂົ້າປານໃດຊື່ໆ. ກິນປາ ກິນກັບຕຳເຂົ້າປຸ້ນ ໂອ້ ມີໝາກຫຸ່ງມື້ນີ້ ໃສ່ຈອກກິນໄປລູກ ບໍ່ໄດ້ ເບິ່ງວ່ານບໍ່ໄດ້ລຸກບໍ່ ບໍ່ມີຢູ່ນາແຫຼະ ມີແຕ່ຢູ່ບ້ານ. ບ້ານເຮົາບໍ່ໄດ້ເບິ່ງ ຕຶກແຫຢ່າງດຽວ. ປີ້ງປາທຸກຄົນ. ຕຳໝາກຖົ່ວນີ້ແຫຼະພີ່ນ້ອງ ປີ້ງປາດຸກ ປີ້ງປາດຸກ ປີ້ງປາຄໍ່ ປາເຂັງ ປີ້ງລວມມິດ ບໍ່ຈັກປາ ບໍ່ຈັກຊີ້ນ ປົນໃສ່ກັນເບິດ. ໂຕນີ້ນະ ປີ້ງປາດຸກຊື່ໆ ໂຕນີ້ ແຕ່ປາດຸກນ້ອຍຍັງເຫຼືອ ກັບອັນນີ້ນະ ຕຳໝາກຖົ່ວ ປີກັບປາ ປີ້ງປາດຸກ ປີ້ງປາຄໍ່ ມີປີ້ງຊີ້ນກັບຕຳໝາກເຂົ້າປຸ້ນແຫຼະ ຕຳເຂົ້າປຸ້ນ. ອັນໂຕໃດ? ປາດຸກ. ອ່ະ ບັກຄຳນ້ອຍ ປາດຸກ ປາຄໍ່. ກິນເຂົ້າເດີພີ່ນ້ອງ ກິນເຂົ້າທ່ຽງເດີ ຫິວເຂົ້າແຮງ ບ່າຍໂມງ. ກິນເຂົ້າຕອນບ່າຍ ບ່າຍນິດໆ. ປາດຸກນ້ອຍ ເມື່ອຄືນນີ້ກໍລົງຫຼາຍປາກະ ອ່ະ ລາວແບ່ງໃຫ້. ມີເຂົ້າແຕ່ວ່າ ຍັງຜູ້ໜຶ່ງຍັງລວກປາໝຶກຢູ່. ພ້ອມໆ ພົກໜ້າພົກຕາກິນເຂົ້າແລ້ວ. ງູປາກໍບໍ່ເອົາມາປີ້ງອັນດິ. ໃຊ່ ງູປາ. ເມື່ອວານນີ້ກໍວ່າຈັບງູປາເທົ່ານັ້ນ. ມາຫຼອກນາງປີ້ງກິນ. ເອົາ ໄປຢາມຫຼີແຫຼະ ງູປານະ ຈັກໜ້ອຍມາ ຈັກໜ້ອຍມາ ຈັບໂຍນອອກມາອີກ ໂຍນອອກມາອີກ ຍາກມັນມາແຕ່ໃສ ມານຳນ້ຳເດ້. ຜົມນະ ກິນນຳຜົມນຳໄມ້ມາ ເອົາອອກໄປຊື້ເຂົ້າ ເອົາໄປລ້າງກິນນ້ຳ. ຂຸດກັນແຖວນາເລີຍລະ ເຂົາກໍ ເຂົາຈະມີຂຸດກັນແຖວນາ ໄປງຳອອກເລີຍ. ເອີຍ ມອງນັ່ງເບີດ. ມາຫຼິ້ນກັນຍັງ? ບຸນເບິດແລ້ວ. ບັນຍາກາດກ່ຽວເຂົ້າຍາມແລງພີ່ນ້ອງ. ມື້ນີ້ຕ່າງຈາກມື້ວານນີ້ ມື້ວານນີ້ ໂອ້ຍ ບໍ່ຢາກຊິວ່າເລີຍ ບໍ່ຈັກແລ່ນ ບໍ່ຈັກຮຸບ. ແຕ່ວ່າມື້ນີ້ອາກາດລົມໆ ໜາວໆ ເຢັນໆ ແບບຄືເປັນ ບໍ່ເປັນຕາຊິມີຝົນນະມື້ນີ້ນະ ແບບປົກກະຕິ. ແຕ່ມື້ວານນີ້ ປ້າໂທ້ ຊ່ວງນີ້ແຫຼະ ມື້ວານນີ້ນະ ຄືເປັນຊ່ວງທີ່ວ່າວຸ່ນວາຍອຶກກະທຶກ. ແຕ່ມື້ນີ້ປົກກະຕິ ຝົນມາຢູ່ພີ່ນ້ອງ ແຕ່ບໍ່ສູ້ລົມໜາວ ລົມໜາວແຮງມື້ນີ້. ມື້ວານນີ້ເປັນຕາອີ່ຕົນເດ້ພີ່ນ້ອງ ບາງຄົນກໍນີ້ ເຂົາເຈົ້ານະ ຮຸບເຂົ້າ ມັດເຂົ້າ ແບບມັນແຊ່ນ້ຳຕອນ 4 ໂມງແລງ ແບບສ່ຳທີ່ວ່າມັນໝ້າເລີຍພຸ້ນແຫຼະ ເຂົ້ານະ ໝ້າ ມັນໝ້າເຂົ້າເປືອກ. ບັດນີ້ຄັນຊິກູ້ກໍກູ້ບໍ່ໄດ້ ມັນເປັນຕອນກາງຄືນ ຝົນຕົກມາແລ້ວ ພໍດີແບບຄ່ຳເລີຍ ຈະໄດ້ກູ້ຕອນສວາຍ ເປັນສວາຍ. ໃຊ່ ໃນນີ້ກໍມີບໍ່? ໃຊ່ ໃນນີ້ກໍມີຕິ ຈົນມັນຂຽວລະຄືວ່າ ໃບອັນນັ້ນມັນນະ ໃບວີມັນນະ ຄົນລະໄຮ່ບໍ່? ມັນໝ້າລະພີ່ນ້ອງ ເບິ່ງນ້ຳພຸ້ນ ຈົນຊິໄດ້ຊື້ເຮືອມາກ່ຽວເຂົ້ານະ ຂີ່ກ່ຽວເຂົ້າ. ໂຫດອີ່ຫຼີເນາະ ປາດໂທ້ ຫຼາຍອີ່ຫຼີເນາະ ເຂົ້າລາວນີ້. ຕັ້ງແຕ່ມື້ຄືນນີ້ພີ່ນ້ອງ ຕັ້ງແຕ່ຊ່ຳນີ້ນະ 24 ຊົ່ວໂມງແລ້ວ ປາດໂທ້ ຈຸ່ມນ້ຳເລີຍ. ປາດໂທ້ ແຊ່ເລີຍພີ່ນ້ອງ ມັນເກືອບພໍດີ 24 ຊົ່ວໂມງແລ້ວ ບໍ່ແມ່ນເກືອບແລ້ວ ເຂົ້າບັກງາມໆໜຶ່ງ ແມບນ້ຳເລີຍ. ນ້ຳຄັກອີ່ຫຼີ ເປັ່ງອອກກໍບໍ່ແຫ້ງ ມັນອັນນະ ນ້ຳແຈມັນນະ ບາງບ່ອນມັນກໍຕ່ຳ ບາງບ່ອນມັນກໍສູງ ບໍ່ສ່ຳກັນ. ສອງອ້າຍນ້ອງພໍ້ອີ່ຫຍັງ ສາວແປຝັນແມ່ນພີ່ນ້ອງເອີຍ ເລກໄທ ຝັນເຫັນໝູ ແຕ່ອີ່ແມ່ຊື້ບັດ ຊື້ທັງບົນ ບໍ່ຊື້ທັງລ່າງ ເກືອບແມ່ນຖືກ ຕອດຕາເລີຍ. ສອງຄົນນີ້ເປັນແມ່ໝໍເດ້ ຄົນໜຶ່ງເອົາແມວມາລ້ຽງ ແລ້ວຝັນເຫັນແມວ ແລ້ວມັນອອກເລກແມວ. ສ່ວນສາວແປຝັນເຫັນລູກຂອງໝູ່ເພິ່ນ ອອກພັນມາເຂົາກໍມາເຮັດໃຫ້ເປັນເລກໝູ ກໍເລີຍອອກເລກໝູ ກໍເລີຍອອກເລກໝູ. 25 26 ສອງນີ້ແຫຼະ 25 ແມງອະໄລ ແມງບົ້ງ 25 26 ສອງໂຕນກະ 50 ອ່ະ ກ່ຽວ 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 ກ່ຽວແລ້ວນີ້ໄປເອົາເງິນຄ່າເລກໄປຈ່າຍຕິ. ຖາມອີ່ແມ່ຂຶ້ນບໍ່ເລກ ຂຶ້ນແລ້ວພີ່ນ້ອງ. ແມ່ນາງກິ່ງນະມ່ວນແຮງ ນອນຫຼິ້ນຫຍ້າ ນອນກໍໄດ້ຢູ່ຄັນບໍ່ມີງູ. ນຸ່ມບໍ່? ນຸ່ມ. ເອົາເຕົາກັບໝໍ້ມາເລີຍ. ໄດ້ລະມັດ ບໍ່ ບາງໂຕມັນກໍຈຸ່ມບໍ່ໄດ້ແຮງໃດ ເຮົາກໍອອກແຕ່ໂຕມັນຈຸ່ມນີ້ແຫຼະ. ໄດ້ລະມັດ ລັບບໍ່ໄດ້. ຫຍໍ້ຊັດໆ ເປັນຕົ້ນເຂົາເນາະ ໄປເອົາລັກເອົາເດີ ເຂົາເຈົ້າເດີ. ລັກສູຍຂະໜາດຢູ່ໃກ້ກັນ ລັກນີ້ ນີ້ຕົວນີ້ມັນນອນຢູ່ ຕົວນີ້ມັນຮ້ອນແລ້ວມັນລົງແມ່ນເນາະ. ບໍ່ໄດ້ຕະຫຼົກຈັກວິ ເຈົ້າຂອງນາວ່າ ລາວລືມໄປແລ້ວເນາະ. ກໍຄືລືມເນາະ ເພາະວ່າປົກກະຕິອະຕັດ ແຕ່ວ່າຕົວໜຶ່ງເປັນເຂົ້າດໍ ຕົວໜຶ່ງເປັນເຂົ້າງາມ ແລ້ວເຂົາຈະລືມ. ນີ້ຕົວເຂົ້າດໍກ່ຽວກ່ອນ ຕົວກ່ຽວທາງໃນ ແຕ່ວ່າຕົວນີ້ມັນເປັນເຂົ້າງາມ ແລ້ວຢ້ານເຂົາເຈົ້າລືມ. ຕົວໃດມັນບໍ່ແມບປານໃດກໍບໍ່ຂຶ້ນກໍໄດ້ ເຮົາກໍຂຶ້ນແຕ່ຕົວມັນແມບໃນອີ່ຕົນມັນ. ບໍ່ຫຍັງກໍເຮົາຂຶ້ນແລ້ວໄປກອງຢູ່ນຳເຈົ້າຂອງ ແຕ່ວ່າລາວລືມແລ້ວ ບໍ່ໄດ້ບໍ່ ກະລາວມັນຊິເປັນຄົນດີຊ່ອຍເຂົາ ສຸດທ້າຍເອົາຂຶ້ນໄປນາເຈົ້າຂອງນີ້ ກໍບໍ່ຫຼາຍດອກ ຫ້າຫົກທ່ອນ ແມບແຮງ. ສາທຸ ບຸນໃຫ້ໄດ້ເລກ 100 ໂຕ ເຮັດບຸນຈະມີລະຂໍພອນແລ້ວ ຂໍນະ ບໍ່ໄດ້ຂໍແນວອື່ນ ຂໍໃຫ້ຖືກເລກ. ແລ້ວຢາກກິນເຫຼົ້າແທ້ ກາແຟຍົກເຫຼົ້າ ຂໍພອນໃນໃຈ ຂໍໃຫ້ຜູ້ບ່າວມາຫາດຸໆ ຄືຂໍໃຫ້ຜູ້ບ່າວມາຫາດຸໆ ຂໍໃຫ້ຜູ້ບ່າວມາຫາດຸໆ ບ່າວແຫວ່ງເລີຍເຂົາ ມັນພໍມາ ມັນມາແລ້ວ ແລ້ວເຮົາເກັບເບິ່ງວ່າເປັນເຂົ້າໝາກ ມັນປ່ຽນແລ້ວບໍ່ຈັກ ມັນຊິອອກງອກບໍ່ຈັກ ອອກ ເພາະວ່າເຂົາ ຝົນນະຕົກຕັ້ງແຕ່ຕອນແລງມື້ວານ ຈົນຮອດຕອນແລງມື້ນີ້ ພໍດີມື້ໜຶ່ງ ໄດ້ເບິ່ງໝາກເຂົ້າລາວງາມຂອງເຮົາ ແມ່ນ ເປັນເຂົ້າອັນ ນີ້ຄືເຂົ້າອັນ ເຂົ້າຫຍັງເກາະ ຈະຄືເຂົ້າອັນ ເຂົ້າຫຍັງຕົວ ຫອມມະລິ ແມ່ນ ຫອມມະລິ ເພາະວ່າຕໍ່ເຄື່ອງມັນສູງ ງາມ ງາມກວ່າເຂົ້າເຮົາອີກ ມາຫາຂົນເຂົ້າກູເຮັດຫຍັງ ກູຢາກແຊ່ນ້ຳໄວ້ກິນ ແຕ່ລາວຫຼຽວມາວ່າ ຍໍເຂົ້າຂຶ້ນ ຢາກໃຫ້ລາວຍ້ອງເດ້ ຢາກໃຫ້ລາວຮູ້ວ່າຜູ້ໃດເປັນຄົນເຮັດ ບໍ່ໄດ້ຫວັງຜົນຕອບແທນດອກ ຢາກໃຫ້ຮູ້ ຫຼຽວນຳເຈົ້າຂອງນາຢູ່ ຂໍໝາກຫຸ່ງສຸກນັ້ນໜ່ວຍໜຶ່ງກໍພໍດອກ ເບິ່ງເຂົ້າລາວມັນນ້ອຍໆ ແລ້ວມັນປຽກ ໝາກຫຸ່ງສຸກໜ່ວຍໜຶ່ງກໍພໍດອກ ລາວເອົາບໍ່ໄຫວແລ້ວ ເຈົ້າຂອງນາ ເອີ ຍໍເຂົ້າຂຶ້ນ ຍໍເຂົ້າຂຶ້ນໃຫ້ເດີ ແວ່ນລະຢ່າງ ກໍສ້າງພາບ ຍໍເຂົ້າຂຶ້ນໃຫ້ເດີນີ້ ໝາກຫຸ່ງສຸກ ລາວບໍ່ໄດ້ຍິນ ຜົວກໍບໍ່ໄດ້ຍິນ ເມຍກໍບໍ່ໄດ້ຍິນ ຍໍລົງອີກຊະເນາະ ຍໍລົງອະ ເລິກກວ່າເກົ່າເດ້ ຄັນຍໍລົງ ແວ່ນ ຍໍເຂົ້າໃຫ້ ວູ້ ຍໍເຂົ້າຂຶ້ນໃຫ້ຍ້ອງແດ່ ຍ້ອງນ້ອງແດ່ ເຫັນແລ້ວຕະກີ້ລາວບໍ່ເຮັດ ເພື່ອຍໍຂຶ້ນ ຈົນມັນມາແລ້ວເຂົ້າລາວ ແຕ່ເສຍດາຍເນາະ ເຂົ້າງາມ ງາມເລີຍໝາກ ຫຼືວ່າເປັນນຳແນວພັນມັນບໍ ເຂົາຄືງາມ ກໍລາວຊິບໍ່ຍໍລະເຂົ້າລາວນະ ຫັ້ນກໍມີ ມັນຫຼາຍໂພດ ແບບ ຄືວ່າເບິດເອົາບໍ່ໄຫວແລ້ວ ແລ້ວກໍເຂົ້າແບບຢູ່ໃນກະສອບກໍຍັງຄົນຫ້ຳລະຫວ່າງ ຕົວລະປັ່ນແລ້ວເດ້ ແລ້ວລາວບໍ່ມີເວລາວ່າງ ບໍ່ມີ ແທບຊິເຮັດຫຍັງບໍ່ໄດ້ເລີຍນະ ສອງຜົວເມຍເນາະ ສອງຜົວເມຍກັບລູກນ້ອຍ ເຈົ້າບໍ່ແມ່ນ ເອົ້າ ສາວ ສາວບໍ່ແມ່ນລູກ ເພິ່ນລະ ຈົນລຸ້ນລະຍາວເບິດເລີຍຫວາ ພໍລະ ພໍລະ ຕົວໜ້າອັນນະ ລາວຊິບໍ່ໄດ້ ຕົວໜ້າມັນຊິເບິດປາລາວ ຕະຫຼົກຢູ່ໄດ໋ ຈຸເບິນນະ ຄົນທັນເດ້ ແຕ່ລາວນີ້ລະບໍ່ຕະຫຼົກ ລາວເມື່ອຍ ຈົນຈັກຊິວ່າມັນຍັງຈະເດິກພຸ້ນ ເອົາສ່ຳນີ້ລະພີ່ນ້ອງ ຊິຈົບຢູ່ນີ້ ພໍ້ກັນມື້ໜ້າພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງ ຂອບໃຈຫຼາຍໆ ຂອບຄຸນຫຼາຍໆ ພີ່ນ້ອງ ທີ່ເຂົ້າມາເບິ່ງຄລິບ.